ບັດດຳເນີນກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດກອງປະຊຸມໃຫຍ່ຄັ້ງທີ 1 ໄດ້ຈັດຂຶ້ນໃນວັນທີ 25 ມີນາ 2025 ຢູ່ຫ້ອງປະຊຸມລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ, ເປັນປະທານໂດຍ ສະຫາຍ ທະນົງສັກ ທອງສະຫວັນ ສະມາຊິກພັກ, ຮອງຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ, ເຂົ້າຮ່ວມໂດຍ ສະຫາຍ ຄຳສິງ ສາຍພູວົງ ຄະນະພັກຮາກຖານ, ຮອງຫົວໜ້າພະແນກພະລັງງານ ແລະ ບໍ່ແຮ່ແຂວງ ແລະ ສະຫາຍ ອຸທິດ ແກ້ວຫຼ້າ ຮອງຫົວໜ້າຄະນະຈັດຕັ້ງແຂວງ, ມີສະມາຊິກພັກພາຍໃນໜ່ວຍ, ແຂກຮັບເຊີນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງ ແລະ ພ້ອມກັນຄົ້ນຄວ້າປະກອບຄຳຄິດຄຳເຫັນໃສ່ບົດລາຍງານການເມືອງ, ເຊິ່ງເຫັນວ່າຄະນະພັກ ແລະ ສະມາຊິກພັກໄດ້ສຸມໃສ່ກຳແໜ້ນແນວຄິດ, ຍົກສູງຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດຂອງພັກ, ໄດ້ເອົາໃຈໃສ່ປະຕິບັດຕາມຫ້າຫຼັກການສາມທິດນຳຂອງການກໍ່ສ້າງ ແລະ ປັບປຸງພັກຢ່າງເຂັ້ມງວດ. ໜ່ວຍພັກໄດ້ຮັບໃບຢັ້ງຢືນເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 4 ປີຕິດຕໍ່ກັນ. ໜ່ວຍຊາວໜຸ່ມໄດ້ຮັບນາມມະຍົດສີ່ບຸກ ແລະ ໜ່ວຍກຳມະບານຫ້າເປັນເຈົ້າໄດ້ 4 ປີຊ້ອນ. ພ້ອມນັ້ນຍັງໄດ້ສຸມໃສ່ວຽກງານກໍ່ສ້າງຖານການເມືອງ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ນຳພາວຽກງານວິຊາສະເພາະ ແລະ ວຽກງານອື່ນໆ. ຈາກນັ້ນກໍໄດ້ຮັບຟັງການຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 138/ຄປພຂ ລົງວັນທີ 17 ມີນາ 2025 ວ່າດ້ວຍການອະນຸມັດບົ່ງຕົວແຕ່ງຕັ້ງຄະນະໜ່ວຍພັກເຕັກນິກ ຂຶ້ນກັບຄະນະພັກຮາກຖານ ພະແນກພະລັງງານ ແລະ ບໍ່ແຮ່ແຂວງ, ເຫັນດີບົ່ງຕົວແຕ່ງຕັ້ງສະຫາຍ ທະນົງສັກ ທອງສະຫວັນ ເປັນເລຂາໜ່ວຍພັກເຕັກນິກ, ສະຫາຍ ເກດສະໄໝ ຈັນທະມີນາວົງ ເປັນຮອງເລຂາໜ່ວຍພັກ ແລະ ສະຫາຍ ບຸນຄົບ ສຸກສະຫວັດ ເປັນຜູ້ກວດກາໜ່ວຍພັກ.